ລະ ສະບາຍດີ ສະບາຍດີເນາະ ມື້ນີ້ເນາະ ເຮົາກໍໄດ້ມາອອກແຮງງານ. ມື້ນີ້ກໍພານັກຮ້ອງໜຸ່ມຖິ່ນຜູ້ສາວເຮົາເນາະ ມາອອກກຳລັງກາຍມື້ນີ້ເນາະ. ໄຖນາເລີຍວະ. ໂອ້ ມັນກໍຊິນັ້ນນິດໜຶ່ງບໍ່ ລະດັບນັກຮ້ອງມາຂຸດ ມາໄຖນາ ມັນກໍຍັງສົມທຽບສະເພາະຄຸນເຊາະຄຸນໄຊຂຶ້ນບໍ່ ທຳມະດາ. ໂອ້ ນີ້ວ່ານັກຮ້ອງຕົວະແມ່ ທຳມະດາກໍ. ກຳລັງແປງທາງເນາະ. ເອົາ ເຮົາຈະເອົາແລມໂບກິນີເຮົາລົງມາເນາະ ລົງມາທາງ ໄດ້ແລ້ວຊັ້ນນີ້. ເອີ ໄດ້ແລ້ວ ກິນງາມພຸ້ນແລ້ວນັ້ນນະ. ເອົາ ເຈົ້າຢ່າເອົາລົດຫາງລົງມາ ເອົາແຕ່ຫົວລົງມາຕິ. ໂອ້ ບໍ່ຄືມຶງມາຈັບຈົກຈັບຈາ ມັນກໍບໍ່ຄືລະພຸ້ນ. ແຕ່ວ່າອັນນັ້ນຄືໄດ້ນີ້ ການຈັກຂອງເພິ່ນນີ້ກໍແມ່ນເໝາະ ເຮັດມືດຽວກໍຈ້ອງຈັກເລີຍແບບ ນີ້ ຄືອັນນັ້ນນະ ແມ່ນເພິ່ນຄົນຜ່ານປະສົບການແລ້ວ. ພັນນັ້ນກໍໄດ້ແປງໃຫ້ກອງຫັ້ນ. ເອົາ ເຕັ້ນເທົ່ານັ້ນກໍໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວນີ້. ໂຊເຟີໃຫຍ່ໄໝ? ຖາມໂຊເຟີໃຫຍ່ໄໝ? ໂອ້ຍ ລະອຽດແທ້ນາ ມັນເພິ່ນຊິກ້າເປັນລູກເຂີຍເພິ່ນເປັນນັ້ນນະ. ຂຸດລົງ ຂຸດໄໝ ອັນນັ້ນ ນີ້ ສະບົວອັນຕາມລາວານະ ມັນໄດ້ແລ້ວຂະໜາດນັ້ນນະ ຂະໜາດນັ້ນ ເຂົາຈະເອົາລົງເລີຍ ຂະໜາດ. ບໍ່ແມ່ນທຳມະດາເນາະ ແລມໂບກິນີເຮົາຊິລົງ ແລ້ວຊິລົງໄປໄຖສວນເນາະ. ເອົາຕູ້ມາກໍຄິວເກົ່າພຸ້ນ. ໄປທາງ ແຖວນີ້ເນາະ ແຖວທີ່ເຮົາຈະໄຖເນາະ ອັນນີ້ຈະເປັນນາເນາະ ນາປ່າຕົວນີ້. ໄຖແລ້ວ ແລ້ວເຮົາກໍຈະເອົາເບຍມາກິນເນາະ. ໄປ ເປີດແລມໂບກິນີເຮົາກຳລັງຂຶ້ນມາເນາະ. ນີ້ຈະເປັນນາເນາະ. ອ້າຍກໍມີຫົວໃຈຄືກັນເດີເຈົ້າ. ກຳລັງມານີ້ແຫຼະເນາະ ໂຊເຟີເຮົາ. ຂຶ້ນມານີ້ເລີຍ ຂຶ້ນມານີ້ເລີຍ ເຮີ້ຍ ເຮີ້ຍ ໄອ້ລຸງເອົາມາລົດໄຖນະ ໄອ້ລຸງເອົາໄຖມາລະ ໂອ້ ໄຖຢູ່ນີ້ຕິ ເອົາມະນາວ ເອີ ນີ້ໂຊເຟີແລມໂບກິນີເຮົາ. ໂອ້ ຖືວ່າເພິ່ນຊຳນານແລ້ວເດ້ເນາະ ເພິ່ນເນາະ ສ່ຳນີ້ເພິ່ນສາມາດເອົາໄປໄດ້ເນາະ ທາງເນາະ. ຈະລົງມາເອົາກໍໄດ້ມະນາວ. ເອົາໄຖນາແລ້ວວ່າອ້າຍ ຍາມນີ້ ໄຖສວນຊື່ໆນີ້ຕິ. ໂອ້ ຄິດວ່າເຮັດນາແຕ່ຫົວທີນີ້ຊັ້ນເນາະ. ໄຖສວນປູກເຜັດເນາະ. ເຈົ້າ. ຖືວ່າຊຳນານແລ້ວເນາະ ກ່ຽວກັບການເອົາລົດຕອກໆໄປນີ້ເນາະ ຖືວ່າຊຳນານ. ພໍໄຄ ບໍ່ ພໍໄຄແລ້ວ ຖືວ່າໄຄຫຼາຍແລ້ວ ສົມທຽບຄືກັບນ້ອງສອງຄົນ. ໂອ້ ຖືວ່າຊຳນານແລ້ວນີ້ເນາະ. ກໍພໍເຮັດໄດ້ຢູ່ ແຕ່ວ່າຄວາມຮູ້ເຮົາບໍ່ມີ ເອົາປະສົບການສູ້ເອົາ. ໂອ້ ເອົາປະສົບການສູ້ເອົາເນາະ. ເພິ່ນວ່າຄວາມຮູ້ເພິ່ນບໍ່ມີ ເອົາປະສົບການສູ້ເອົາ ເພິ່ນວ່າ. ແຕ່ເຮົາວ່າເປັນຄວາມຊຳນານຂອງເພິ່ນແລ້ວນີ້ເນາະ ພີ່ນ້ອງ ເຮັດສະບາຍ. ເອົາຂຶ້ນທາງເລີຍນີ້ ຖືວ່າແປງຂຶ້ນໝົດເລີຍວ່າທາງໄວ້. ອັນນີ້ກໍນັກຮ້ອງເນາະ ຄືຢູ່ບໍ່ເນາະ ເພິ່ນມາຈັບແບະດາມສວນດາມຫຍັງນີ້ນະ ພາຍຖົງຄະໂລຊິອີກ ຈັບພາຄໍອີກ. ຍາມ ບ້ານມື້ນີ້ນະ ມາຢາມບ້ານມາເລີຍ ມາຢາມສິດເກົ່າ ຫວນຄືນອາຊີບເກົ່າ ຫວນຄືນອາຊີບເກົ່າເນາະ ເພິ່ນວ່າ ຊາວໄຮ່ ປີ 2000 ລົງລຸ່ມ ຊ່ວງໄລຍະ 2000 ລົງລຸ່ມ ເພິ່ນຫວນຄືນເນາະ ເພິ່ນວ່າ ເພາະວ່າຍ້ອນຍຸກພວກນັ້ນນີ້ ເພິ່ນຈະຢູ່ກັບພ້າກັບສ່ວນກັບມີດ ອີກດົນປານໃດນໍເຈົ້າ ຈຶ່ງຊິລືມເຂົາຄົນນັ້ນ. ເອີ ທ່ຽງເອງ ລົງມາແຖວລຸ່ມກີ້ເລີຍເນາະ.